ນັ້ນແຫຼະເນາະພີ່ນ້ອງເນາະ ຄົນເຮົາ ຂ້ອຍວ່າ ເຖົ້າປານໃດກໍຢ່າ ຊິເປັນພະນັກງານປານໃດກໍຕາມແຕ່ເນາະ ບາງຄົນນີ້ເຮັດລາເຮັດການກໍເຮັດມາຫຼາຍປີລ້າໆ ເຖົ້າກໍເຖົ້າຍ້ອນຫຼາຍປີ ແນວຄິດປະດິດສ້າງສະໝອງມັນຍັງບໍ່ກວ້າງໄກ ມັນຍັງບໍ່ເອື້ອເຟື້ອເຜື່ອແຜ່ພໍ່ແມ່ພີ່ນ້ອງປະຊາຊົນບ້ານເມືອງເນາະ. ທັງໆທີ່ເຂົາຕົກອຸບພະຍຸກເນາະ ເກີດເຫດການທີ່ວ່າຕິດຂັດເນາະ ຄົນຕິດຖ້ຳຫົກຄົນເຈັດຄົນເນາະ ບໍ່ວ່າແຕ່ຄົນລາວ ຄົນຕ່າງປະເທດ ຫຼືວ່າຊິເປັນຄົນໄທ ທີ່ມີກຳລັງໃຈໃຫ້ມາຊ່ວຍຄົນລາວເຮົາອອກຈາກຖ້ຳເພື່ອໃຫ້ໄດ້ ເຖິງວ່າຊິຕາຍຫຼືແຮງ ເຂົາກໍມີຄວາມສາມາດບຸກບືນຕ້ອງເອົາອອກມາໃຫ້ໄດ້ເນາະພີ່ນ້ອງ. ບໍ່ວ່າແຕ່ຄົນລາວເຮົາກໍມີຄົນໄປຊ່ວຍ ບໍ່ວ່າແຕ່ເຂົ້ານ້ຳຊຳປາ ເປັນຜັກເປັນໝີ່ ຫຼືເປັນເງິນເປັນຄຳ ຫຼືເປັນອັນດູດນ້ຳດູດໃນ ເຄື່ອງຈັກເຄື່ອງລານ ທີ່ຜູ້ໃດມີແນວໃດ ມີກຳລັງໃຈໄປຊ່ວຍເນາະພີ່ນ້ອງ. ສັງຄົມບ້ານເມືອງຂອງພວກເຮົາ ແມ່ນແຕ່ຄົນນິຍົມຊົມຊອບ ແມ່ນແຕ່ຄົນອີ່ຕົນຮັກແພງ ແມ່ນແຕ່ຄົນເຫັນນ້ຳຈິດນ້ຳໃຈ ເປັນຮອງນາຍບ້ານຄັກແນ່ແຄະ ແລະ ບາດສຸດທ້າຍເຮັດໃຫ້ເຂົາດ່າຕົວເອງເປັນປະໂທເປັນປະທາຍ ທົ່ວບ້ານທົ່ວເມືອງ ສັງຄົມໄດ້ຮັບຮູ້ໝົດ. ຜູ້ໃດຈະເວົ້າແນວໃດກໍມີ ບໍ່ມີກຽດ ບໍ່ມີສັກສີສັກໜ້ອຍ ໝົດບົດໝົດບາດໄປເນາະພີ່ນ້ອງເນາະ. ເສຍໜ້າເສຍຕາຕໍ່ພັກລັດຂັ້ນເທິງ ຕໍ່ສັງຄົມລາວຂອງພວກເຮົາເນາະ ຍ້ອນຜູ້ດຽວ ປາໂຕດຽວເນົ່າທຽງຄອງ ບັດສຸດທ້າຍມາອອກມານົບສັງຄົມງອບໆເນາະ ຂໍໂທດສັງຄົມເນາະ ທີ່ເວົ້າແນວບໍ່ດີຕໍ່ແກ່ພາກສ່ວນທີ່ກ່ຽວຂ້ອງ ທີ່ວ່າມາຊ່ວຍປະເທດລາວຂອງພວກເຮົາ ບໍ່ວ່າແຕ່ຄົນໄທ ຄົນຕ່າງປະເທດເນາະພີ່ນ້ອງ. ເບິ່ງແມ ແນວນັ້ນກໍເຮັດ ແນວນັ້ນກໍເປັນ ແນວນັ້ນກໍເອົາມາເວົ້າເນາະພີ່ນ້ອງ. ອັນນັ້ນແຫຼະເຂົາວ່າ ເວົ້າອີ່ຫຍັງບໍ່ຄິດ ຄິດແລ້ວຈັ່ງເວົ້າ ຄັນເວົ້າແລ້ວຈັ່ງຄິດ ມັນກາຍເອົາແລ້ວ. ເຂົາດ່າຈົນວ່າເຕັມບ້ານເຕັມເມືອງເນາະ ເຂົາເວົ້າຈົນທົ່ວໂລກທົ່ວປະເທດ ເຟສບຸກນີ້ເລື່ອນໃສກໍເຫັນແຕ່ໜ້າເຈົ້າຜູ້ດຽວໝົດເນາະ. ສອງສາມມື້ນີ້ເລື່ອນໄປໃສກໍເຫັນແຕ່ຮອງນາຍບ້ານ ເລື່ອນໄປໃສກໍເຫັນແຕ່ຮອງນາຍບ້ານເນາະ. ແນວນັ້ນແຫຼະ ຈື່ໄວ້ເທື່ອໜ້ານະ ຢ່າເຮັດສິ່ງໃດທີ່ບໍ່ດີເນາະ. ງ່ຳຄິດເບິ່ງ ໂຕເອງເຮັດລາເຮັດການມາໄດ້ກໍຫຼາຍປີແລ້ວ ຫຼາຍສະໄໝແລ້ວເນາະ. ກ່ອນເຂົາຈະເລືອກເອົານາຍບ້ານ ຫຼື ຮອງນາຍບ້ານ ການຈັດຕັ້ງເລືອກຕັ້ງນີ້ບໍ່ແມ່ນທຳມະດາໃດເນາະ. ມີລູກບ້ານ ມີພໍ່ແມ່ພີ່ນ້ອງປະຊາຊົນໄດ້ປ່ອນບັດ ໄດ້ເລືອກຕັ້ງເອົາຄັກແນ່ ກ່ອນຊິໄດ້ມາເປັນເຈົ້າເປັນນາຍ. ຄັນຄົນແພະແຄະຄອຍ ຫຼື ຄົນຈ້າຄົນໂງ່ຄົນເບີ ຫຼື ຄົນບໍ່ຮູ້ໜັງສື ຄົນບໍ່ມີຄວາມຄິດປະດິດສ້າງ ຄົນບໍ່ມີຈິດສຳນຶກ ຄົນບໍ່ມີການພິກໄຫວ ບໍ່ມີທິດສະດີການເມືອງ ບໍ່ມີຄວາມປາກເວົ້າ ແລະ ຮັກພໍ່ແມ່ພີ່ນ້ອງປະຊາຊົນ ຊີ້ນຳນຳພາ ເບິ່ງເຫດເບິ່ງຜົນເນາະ ສ້າງລຸກປຸກຕື່ນ ພາພີ່ນ້ອງ ພໍ່ແມ່ພີ່ນ້ອງປະຊາຊົນ ເຮັດສ້າງອັນໃດທີ່ດີ ອັນໃດທີ່ງາມ ຖະໜົນຫົນທາງບໍ ຫຼືວ່າບ້ານເມືອງທີ່ມີຄວາມສະຫງົບ ເຮົາຕ້ອງປຸກລະດົມລູກບ້ານເນາະ ພໍ່ແມ່ພີ່ນ້ອງປະຊາຊົນ ເຮົາເປັນເຈົ້າເປັນນາຍເນາະ ຕ້ອງເປັນແບບຢ່າງ ຕ້ອງຊີ້ນຳນຳພາເນາະ ພໍ່ແມ່ພີ່ນ້ອງປະຊາຊົນມີກິນມີຢູ່ເນາະ. ບັດໂຕເອງມາຄອມເມັນໄປເວົ້າແນວນີ້ກໍກາຍວ່າໝົດເນາະ ເຮັດກໍໄດ້ ບໍ່ເຮັດກໍໄດ້ແລ້ວ ອັນຮອງນາຍບ້ານຫັ້ນເນາະ ຊິອອກກໍໄດ້ ຊິຢູ່ຕໍ່ກໍໄດ້ເນາະ ບໍ່ເປັນຫຍັງ ດຽວນີ້ໜ້າຕາບໍ່ມີຫຍັງແລ້ວ ໝົດສະພາບແລ້ວເນາະພີ່ນ້ອງ. ເອົາ ສ່ຳນີ້ຄລິບນີ້ພີ່ນ້ອງ ຕໍ່ໄປນີ້ເນາະ ບໍ່ວ່າແຕ່ພັກລັດຂັ້ນເທິງ ຫຼືວ່າຈະເປັນຂັ້ນໃດຂະແໜງໃດ ຊັ້ນໃດກໍຢ່າ ບໍ່ວ່າແຕ່ພໍ່ແມ່ພີ່ນ້ອງປະຊາຊົນທຸກໆຄົນ ລູກໆຫຼານໆ ເພື່ອຈະສືບທອດເກີດໃໝ່ໃຫຍ່ລຸ້ນເຮົາ ໃຫ້ເປັນແບບຢ່າງເຮົາເນາະ ກ່ອນຈະເວົ້າຫຍັງໃຫ້ຄິດເນາະພີ່ນ້ອງ. ສັດສີ່ຕີນຍັງຫຸບພະລາດ ຄົນສະຫຼາດກໍຍັງມີວັນຫຼົງລືມ ຄືເຂົາວ່າເນາະພີ່ນ້ອງ. ແລ້ວທຸກໆຄົນຕ້ອງມີສະຕິກ່ອນຈະເວົ້າຫຍັງອອກໄປ. ເລື່ອງຄອມເມັນນີ້ນະພີ່ນ້ອງ ສຳຄັນທີ່ສຸດ ສຳຄັນກວ່າເຮົາແຊັດສ່ວນຕົວ. ຄັນແຊັດສ່ວນຕົວລະຫວ່າງບຸກຄົນຕໍ່ບຸກຄົນ ຫາກຈະຜິດຖຽງກັນເອງ ບໍ່ມີໃຜຮູ້ ບໍ່ມີໃຜເຫັນນຳເຮົາເນາະ. ອັນນີ້ເຮົາໄປຄອມເມັນທາງຄອມເມັນ ຄົນເປັນຮ້ອຍເປັນພັນ ຄືເຂົາຄອມເມັນຂ້ອຍທຸກມື້ນີ້ ພວກເຈົ້າເບິ່ງແມ ເປັນສີ່ຫ້າພັນຊິເຂົາຄອມເມັນເນາະ. ຄົນທົ່ວໂລກນີ້ເຫັນໝົດເນາະ ຍົກຕົວຢ່າງເນາະ ຂ້ອຍຂາຍດີ ຢາດີຕັງສົ່ງ ບອກຈັ່ງຊີ້ເນາະ. ຄົນກໍເຫັນໝົດເນາະ ທົ່ວໂລກເຫັນໝົດເນາະ. ເຟສບຸກນີ້ສາມາດເຮັດໃຫ້ເຫັນໝົດທຸກມຸມທຸກແຈ ທົ່ວໂລກເຫັນໝົດ. ສະນັ້ນແລ້ວ ຫ້າມເວົ້າຫ້າມວ່າສິ່ງໃດທີ່ມັນບໍ່ດີເນາະ ພີ່ນ້ອງເນາະ. ເອົາ ສ່ຳນີ້ ອັນນີ້ລະແມ່ນກອງຫຼອນໄດ໋ ກາຍຮອງນາຍບ້ານອີກ ໄປຊອກເຮັດກໍບໍ່ໄດ້ ເມືອກ່ອນເນີ.